ຕອນເຊົ້າ. ໂອ້ ບັນຍາກາດຍາມເຊົ້າພີ່ນ້ອງເອີຍ ໝອກປົກຄຸມ. ເພິ່ນ ເດັກນ້ອຍບ້ານເຮົາເພິ່ນມາຫາບນ້ຳນີ້. ຈັກປີນີ້ລະ ຈັກປີແລ້ວນີ້ຫະ ຈັກປີແລ້ວ? ປີໃດລະ? ບໍ່ຮູ້. ອໍ ອັນນີ້ປະມານຢູ່ 5 ປີເນາະ ມີປະມານ 5 ປີ ເອື້ອຍປະມານ 8 ປີ 8-9 ປີແລ້ວ ເພິ່ນມາຫາບນ້ຳນີ້. ຄືຢູ່ບ້ານໃນເມືອງເຮົານີ້ຍິ່ງ ໂອ້ຍ ສ່ຳຍັງຫຼິ້ນເກມຢູ່ສ່ຳນີ້ຫະ. ບໍ່ເຮັດຊ້ຳ. ເອີ ບໍ່ເຮັດວຽກເຮັດງານຫຍັງ. ອັນນີ້ເຂົາມາຫາບນ້ຳຫາບຫຍັງໄດ໋ນີ້. ປາດໂທ້ ຮຽນແລ້ວບໍ່? ຮຽນຫ້ອງໃດລະ? ບໍ່ໄດ້ເຂົ້າໂຮງຮຽນ. ເອົ້າ ເປັນຫຍັງຄືວ່າບໍ່ໄດ້ເຂົ້າໂຮງຮຽນ? ຮະ? ແມ່ບໍ່ໃຫ້ເຂົ້າ. ເອົ້າ ເຮັດຫຍັງຄືວ່າບໍ່ໃຫ້ເຂົ້າ? ໃຫ້ຊ່ວຍວຽກເຮືອນບໍ່? ອໍ ຜູ້ ເອົາຫຼາຍປານນີ້ຫາ ເຮັດໃດຊິຫາບໄດ້? ຊື່ຫຍັງຜູ້ນີ້ຫາ ຜູ້ນ້ອຍໆນີ້ຊື່ຫຍັງນີ້? ຊື່ຮັດ. ອັນນີ້ຊື່ຮັດບໍ່? ອັນນີ້ໄດ້ຊື່ຫຍັງ? ເຕ້ຍ. ຊື່ເຕ້ຍ. ອໍ ມາຫາບນ້ຳເຮັດວຽກເຮືອນຊ່ວຍພໍ່ແມ່ໄດ້. ອັນມາຫາບນ້ຳກໍບໍ່ແມ່ນຫາບໃກ້ໆເດ້ພີ່ນ້ອງເອີຍ ພຸ້ນ ປະມານຢູ່ 300-400 ແມັດພຸ້ນລະ ເຮືອນເຂົາຫາ. ອັນນີ້ມັນເປັນແຄມພັກທີມງານເພິ່ນ ລະມີນ້ຳຢູ່ນີ້ເນາະ ນ້ຳລິນ ຢູ່ບ້ານເພິ່ນບໍ່ມີ ກໍເລີຍມາຫາບຢູ່ພີ້. ເອີ ໃນບ້ານນະນ້ຳລິນເພແລ້ວ. ບ່ອນໜຶ່ງລະລົງເອົາຢູ່ສາຍນ້ຳເທີນເນາະ ຢູ່ ຫຼາຍຄົນຈະມາເອົາຢູ່ນີ້ນ້ຳ. ອັນນີ້ກໍທີມງານເຮົາເນາະ ເອີ ຍັງກຽມໜຶ້ງເຂົ້າ 6 ໂມງແລ້ວ ສຸກແລ້ວ 5 ໂມງ ຕື່ນແຕ່ເຊົ້າເດ້ ເພິ່ນກໍໄດ້. ນີ້ ໂອ້ຍ ວິຖີຊີວິດ. ໄປທາງໃດຜູ້ບ່າວນີ້ ໄປໃສນີ້? ໄປໃສຫວາ? ຫາຍິງນົກ. ເອົາ ເບິ່ງເພິ່ນຫາບນ້ຳພີ່ນ້ອງ ຈົນເຕັມເອື້ອຍເພິ່ນ. ປາໂທ້ ໄມ້ຄາຈົນກົງພີ່ນ້ອງເອີຍ ນ້ຳເຕັມຄຸ ບໍ່ແມ່ນໃກ້ໆເດ້ນີ້ຫາ. ໂອ້ ເກັ່ງ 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 ປະມານ 7 ປີນີ້ລະ. ຍັງບໍ່ໄດ້ເຂົ້າຮອດໂຮງຮຽນເດ້ນີ້ຫາ. ຜູ້ ແມ່ນໃກ້ໆ ເຮືອນຢູ່ພຸ້ນ ເຮືອນນະ ໄປໄກໆ. ຜູ້ນ້ອງກະຫິ້ວຊ່ວຍເອື້ອຍ ເບິ່ງຜູ້ເອື້ອຍກະປາໂທ້ ໄປແລ້ວ ໄກສົມຄວນພີ່ນ້ອງເອີຍ. ເກັ່ງ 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 ເກັ່ງ. ບັນຍາກາດຍາມເຊົ້າຢູ່ບ້ານກໍບົງ. ໂອ້ ໝອກປົກຄຸມມື້ນີ້ຄືຊິແດດນີ້ຫາ. ພຸ້ນ ສົ່ງໄອ້ນ້ອງໄປພຸ້ນລະ.